ອ້າວ ພີ່ນ້ອງເອີຍ ມາສະຖານທີ່ເກົ່າພີ່ນ້ອງ ທີ່ເຮົາເຄີຍເອົາປາຫັ້ນເດ້. ຕອນນີ້ເປັນອັນນັ້ນລະພີ່ນ້ອງເອີຍ ເປັນນ້ຳໝົດລະ ເພາະວ່ານ້ຳກ້ອນລະກະຈາຍລະລາຍເບິດລະພີ່ນ້ອງເອີຍ. ຄິດຮອດບັນຍາກາດຕອນນັ້ນພີ່ນ້ອງເອີຍ ຊິມາຖ່າຍໃຫ້ເບິ່ງ ພໍດີເປັນຍາມແລງພີ່ນ້ອງເອີຍ. ແຕ່ວ່າໃນຊ່ວງນັ້ນກັບຊ່ວງນີ້ມັນຕ່າງກັນລະເດີພີ່ນ້ອງເອີຍ ຣັດເຊຍ. ນີ້ລະດູນີ້ລະດູໃໝ່ພີ່ນ້ອງເອີຍ ຈະເປັນໃນຊ່ວງທີ່ບັດນີ້ເຂົາຈະເປີດເປັນທ່ອງທ່ຽວແລ້ວພີ່ນ້ອງ. ຈັກໜ້ອຍເຮືອກໍຊິໄປໄດ້ລະພີ່ນ້ອງ ຈັກໜ້ອຍເຮືອຫັ້ນຈະມີນັກທ່ອງທ່ຽວມາທ່ຽວໄດ້ພີ່ນ້ອງ. ເຮືອຍອດ ເຮືອຫຍັງເຂົາບໍ່ຈັກນຳເພິ່ນພີ່ນ້ອງເອີຍ. ແຕ່ຫາກຕຶກປາບໍ່ໄດ້ລະ ປາມັນກໍໄປທົ່ວທີບທົ່ວແດນລະພີ່ນ້ອງເອີຍ. ແຕ່ກີ້ກໍມັນຊິມີປາ ເຮົາຄິດວ່າແຖວນີ້ມັນເປັນນ້ຳໄຫຼພີ່ນ້ອງ ມັນຈະມີອາກາດໃຫ້ຫາຍໃຈ ແລ້ວເພິ່ນຈຶ່ງມາຕຶກເອົາປາຢູ່ນີ້. ບັດນີ້ເພິ່ນກໍບໍ່ເຫັນຄົນມາຕຶກລະພີ່ນ້ອງເອີຍ. ໄປ ຊິຫາຍ່າງພີ່ນ້ອງເອີຍ ຍ່າງຫຼິ້ນຍາມວ່າງໆ ພໍຜ່ອນຄຽດຜ່ອນຄາຍຍາມແລງພີ່ນ້ອງເອີຍ. ຍ່າງເມື່ອຍໆ ຈັ່ງໄປກິນເຂົ້າແຊບພີ່ນ້ອງເອີຍ. ປີ້ງໄກ່ຖືກຣັດເຊຍ. ບ້ານເພິ່ນກໍບໍ່ມີສະຖານທີ່ທ່ອງທ່ຽວຫຍັງຫຼາຍດອກພີ່ນ້ອງ ຣັດເຊຍນະ ກໍມີແຕ່ແບບຈັ່ງຊີ້ລະ ນີ້ລະ. ຖືວ່າບ່ອນນີ້ກໍຖືວ່າເປັນບ່ອນທີ່ໃຫຍ່ທີ່ສຸດຂອງເມືອງນີ້ລະພີ່ນ້ອງເອີຍ ບ່ອນທີ່ຄົນຈະມາເຕົ້າໂຮມມາຍ່າງມາຫຼິ້ນ ອອກກຳລັງກາຍບໍ ເຮັດຫຍັງພີ່ນ້ອງເອີຍ. ເພາະວ່າມັນກວ້າງຂວາງໃຫຍ່ດີເດ້ບ່ອນນີ້ ສູນລວມຂອງເມືອງວ່າຊັ້ນຊະພີ່ນ້ອງເອີຍ. ຖ້າແມ່ນບ້ານເຮົາກໍຊິແມ່ນແຄມຂອງລະນະພີ່ນ້ອງເອີຍ. ຢູ່ບ່ອນໃດມີວິວນ້ຳລະກໍຄືວ່າຄັກເນາະ ເພາະວ່າຢູ່ປະເທດໃດ ຄັນແຫຼ່ງທ່ອງທ່ຽວມີກັບນ້ຳ ຫຼືວ່າທຳມະຊາດຊີ້ລະ ຄືວ່າໜ້າຈະດຶງດູດເອົາຄົນໄດ້ຫຼາຍພີ່ນ້ອງເອີຍ. ບ້ານເຮົາຍັງມີສະຖານທີ່ເປັນພູເຂົາເນາະພີ່ນ້ອງ ພູເຂົາທ່ອງທ່ຽວ. ຄັນເມືອງໄທກໍມີທະເລງາມພີ່ນ້ອງເອີຍ. ຄົນຣັດເຊຍມັກແທ້ໆໄດ້ໄປເມືອງໄທພີ່ນ້ອງເອີຍ. ແຕ່ອາຈານທີ່ສອນເຮົາເພິ່ນກໍເຄີຍໄປພີ່ນ້ອງເອີຍ ເພິ່ນໄປເພິ່ນກໍເວົ້າໃຫ້ຟັງຢູ່. ອາຈານສອນເລກ ເພິ່ນເຄີຍໄປພັດທະຍາ ກິນຕຳບັກຫຸ່ງພຸ້ນໃດເພິ່ນວ່າ ກິນຕຳບັກຫຸ່ງມັນເຜັດເພິ່ນວ່າ. ຄົນຣັດເຊຍບໍ່ກິນເຜັດເດີພີ່ນ້ອງເອີຍ. ພວກເຜັດຢູ່ຣັດເຊຍບໍ່ຄ່ອຍຈະມີ ມີກໍແພງພີ່ນ້ອງ. ບ້ານເພິ່ນບໍ່ກິນ ຂອງບໍ່ກິນຊ້ຳແຮງແພງ ຈັກແມ່ນແນວໃດ. ໜ້າທີ່ຂອງທີ່ຄົນຂາຍໄດ້ຂາຍດີຕ້ອງແພງແມ່ເນາະ. ອັນບໍ່ໄດ້ຂາຍຍັງແພງຢູ່. ບ້ານເຮົາອັນໃດໄດ້ຂາຍດີໆຫັ້ນແຮງແພງ. ຄືຊ່ວງນີ້ແມ່ນບໍ່ ນ້ຳມັນບໍ່ ນ້ຳມັນແຮງແພງ ຂາຍດີເທົ່າໃດແຮງແພງ. ບັກຫຸ່ງ ບັກຫຸ່ງແຮງແພງຢູ່ຣັດເຊຍ ຈົນບໍ່ມີພຸ້ນລະ. ເນາະ ບ້ານເຮົາຄືວ່າ ໂອ້ ທຳມະດາບັກຫຸ່ງເນາະ. ບ້ານເພິ່ນກໍສະໜຸກສະໜານແບບນີ້ໄດ໋ພີ່ນ້ອງເອີຍ. ບໍ່ມີຫຍັງແທ້ໆລະເດ້ຣັດເຊຍ ບໍ່ມີການຊຸມແຊວກິນເຫຼົ້າກິນເບຍເປີດເພງ ມີເທັກມີບາ ມີຮ້ານອາຫານ ເຕັ້ນລຳທຳເພງຄືບ້ານເຮົາບໍ່ມີພີ່ນ້ອງເອີຍ. ເຮົາຄິດວ່າຢູ່ຕ່າງປະເທດຊິເສລີບໍ່ ມີຫຍັງຫັ້ນນະພີ່ນ້ອງ. ສາເຮົາຢູ່ບ້ານເຮົາຄືໄດ້ຍິນແບບນັ້ນ ຢູ່ຕ່າງປະເທດຄືວ່າເຮັດຫຍັງກໍໄດ້ເຮົາວ່າ. ບັດມາຢູ່ ໂອ້ຍ ເດ ໂອ້ ມີລົດຈັກເດ້ຢູ່ພີ້ບັດນີ້ ເລີ່ມມີລົດຈັກນັກທ່ອງທ່ຽວລະ. ຫາກະເຫັນໃນລະດູແລ້ງນີ້ເດີພີ່ນ້ອງເອີຍ ລົດຈັກກໍໄດ້ ຈັກກະລຸ້ນອັນບິກໄບເບິດພີ່ນ້ອງເອີຍ. ເວບ 100 ຄິກໄອຄືບ້ານເຮົາບໍ່ມີລະ. ຣັດເຊຍສະດວກນີ້ ຂຶ້ນໄປເທິງຂົວ. ຕ້ອງມາຖ່າຍບ່ອນອັນຕຶກເບັດພີ່ນ້ອງເອີຍ. ຄືວ່າຕອນເຮົາຕຶກເບັດເຮົາຍ່າງຂ້າມໄດ້ເດ້ ສະບາຍ. ໃຫ້ພີ່ນ້ອງເຫັນວ່າຍາມມັນອັນໜາວ ມັນໜາວສ່ຳໃດພີ່ນ້ອງ ຄົນຈຶ່ງໄປໄດ້. ເຜີໆລົດແຂ່ງກັນຍັງໄດ້ພີ່ນ້ອງ. ເຂົາເຈົ້າຍັງຈັດງານແຂ່ງຂັນ ແຂ່ງລົດກັນພີ່ນ້ອງເອີຍ. ຄວາມມັນໜາ ຊິຈັກເຊັນ ນີ້ ແຖວນີ້ລະໝູ່ບ້ານພີ່ນ້ອງເອີຍ ແຖວນີ້ນະ. ໝູ່ບ້ານ ສ້າງບ້ານ ແລ້ວໂລດລະ ຈັກໜ້ອຍນີ້ແລ້ວລະ ເຮືອນແຖວນີ້ນະ ເພິ່ນກຳລັງສ້າງຊິ ເປັນໂຮງແຮມບໍ ເປັນຫຍັງ ອັນນີ້ຄືວ່າເຮັດງາມແທ້. ນານຄ່ຳພີ່ນ້ອງ ຣັດເຊຍໃນຍາມນີ້ນະ. ເບິ່ງຕາເວັນຍັງຢູ່. ຫິມະຍັງເຕັມພີ່ນ້ອງເອີຍ. ມື້ກ່ອນເຮົາໄປພຸ້ນພີ່ນ້ອງເອີຍ ຂ້າມໄປພຸ້ນ ຜ່ານໝູ່ບ້ານຜ່ານຫຍັງມາ ໂຕນີ້ແຫຼະພີ່ນ້ອງ. ແຖວນັ້ນນະເປັນໝູ່ບ້ານທີ່ເຮົາຜ່ານມາ ສຽວພີ່ນ້ອງ ເຮົາລົງໄປພຸ້ນແລ້ວສຽວມິດຈີ່ຫຼີພີ່ນ້ອງເອີຍ. ໂອ້ ຫຼິ້ນບາດເດ້ນີ້ ກິລາບາດນີ້ນະ. ຣັດເຊຍພີ່ນ້ອງ ລະດູນີ້ ສະອອນແຕ່ຜູ້ສາວເດີພີ່ນ້ອງເອີຍ ລະດູນີ້ນະເຮົານະ. ງາມແຕ່ຜູ້ສາວຣັດເຊຍພີ່ນ້ອງເອີຍ. ຢາກໄດ້ເມືອຕ້ອນເພິ່ນຢູ່ບ້ານເດ້ ຕອນອີ່ແມ່ອີ່ພໍ່ຢູ່ບ້ານເດ້. ຊິໄປດຳໄຮ່ດຳນາຊອກໜໍ່ໄມ້ຄືເຮົາເປັນບໍ່ລະ? ລົມຍັງໜາວເດ້. ມື້ກ່ອນຫັ້ນ ອັນນີ້ໄຫຼເດ້ພີ່ນ້ອງ ມື້ກ່ອນຫັ້ນ ຄືເຮົາຍ່າງເວັດຜ່ານນະ ນ້ຳກ້ອນໄຫຼເດ້. ມື້ນີ້ບໍ່ໄຫຼພີ່ນ້ອງເອີຍ ຄືວ່າຍັງແຂງຕິນີ້ ຍັງເປັນແຜ່ນຢູ່. ຍ່າງຫຼິ້ນພີ່ນ້ອງເອີຍ ອອກຈາກໂຮງຮຽນແລ້ວກໍຍ່າງມາຍ່າງໜ້ອຍໜຶ່ງ. ນີ້ ເຮືອນີ້ຍັງໄປບໍ່ໄດ້ ໝົດອີກປະມານທິດປາຍເນາະ ທິດປາຍນີ້ຈະໄປໄດ້ລະ ເຮືອນີ້. ຫິມະນີ້ຍັງແຂງ ຄົນນີ້ເຂົາຊິໄປບໍ່ໄດ້ຕິ ເຂົາກໍບໍ່ກ້າໄປແລ້ວລະ. ກະແຈຄືບໍ່ຫຼາຍຄືແຕ່ກີ້ແລ້ວເວີຍ ເລີກກັນໝົດແລ້ວບໍ ປະຮ້າງກັນໝົດແລ້ວ ກະແຈຄືນ້ອຍແທ້. ເມື່ອກ່ອນນະ ກະແຈລຽນອັນນີ້ບໍ່ຄ່ອຍຫຼາຍ. ມັນເອົາອອກໝົດແລ້ວນີ້ ແບບຄືຢູ່ຍີ່ປຸ່ນເນາະ ພີ່ນ້ອງນະ ກະແຈຫ້ອຍຢູ່ອັນນີ້. ເຫັນແຕ່ເພິ່ນວ່າດອກ ຄົນມາເມ້ນ ເຮົາກໍບໍ່ເຄີຍໄປດອກ ພີ່ນ້ອງເອີຍ. ເຮັດຊ່ອງຢູທູບກໍຮູ້ຫຼາຍຢ່າງ ພີ່ນ້ອງເອີຍ ເຮົາບໍ່ເຄີຍເຫັນກໍ ເພິ່ນກໍມາເມ້ນໃຫ້ຮູ້ ພີ່ນ້ອງເອີຍ. ອັນໃດເຮົາບໍ່ຮູ້ກໍໄດ້ຮູ້. ເອົາ ມື້ນີ້ມາຍ່າງຫຼິ້ນ ພີ່ນ້ອງເອີຍ ຍ່າງບຶດໜຶ່ງແລ້ວກໍເມືອເຮືອນ ເລາະຫຼິ້ນບ້ານເພິ່ນ ພີ່ນ້ອງເອີຍ. ຄລິບຍາວໆ ແບບບໍ່ໄດ້ຕັດຕໍ່ຫຍັງເລີຍ ພີ່ນ້ອງ ຖ່າຍສົດໆ ປານໄລຟ໌ສົດເລີຍ. ຂອບໃຈເດີທີ່ພີ່ນ້ອງຮັບຊົມ ຊ່ວຍໃຫ້ກຳລັງໃຈ ພີ່ນ້ອງເອີຍ. ຊີວິດຢູ່ຣັດເຊຍ ຊີວິດປະຈຳວັນ ເລີກໂຮງຮຽນກໍເຂົ້າຮ້ານ ພີ່ນ້ອງເອີຍ ຊອກຊື້ອາຫານການກິນ. ບາງມື້ກໍໄດ້ໄປຕະຫຼາດໃຫຍ່ ໄປຕະຫຼາດໃຫຍ່ກັບຕະຫຼາດນ້ອຍຄືກັນລະ ພີ່ນ້ອງ ດຽວນີ້ນະ. ຊີ້ນປາຢູ່ຮ້ານນ້ອຍກໍຄືກັບຕະຫຼາດໃຫຍ່ລະດຽວນີ້. ເຮົາກໍເລີຍບໍ່ໄດ້ໄປຖ່າຍໃຫ້ພີ່ນ້ອງເບິ່ງລະ. ບ້ານເພິ່ນ ພີ່ນ້ອງ ຊ່ວງນີ້ນະ ສິນຄ້າອາຫານກະຄືວ່າຊ່ວງນີ້ຕົກແລ້ງມາແລ້ວ ຢາກແພງແລ້ວເດີ ພີ່ນ້ອງເອີຍ. ຣັດເຊຍນະ. ຍ່າງມາແລ້ວກໍຍ່າງກັບ ພີ່ນ້ອງເອີຍ ອອກກຳລັງກາຍຊື່ ຖ່າຍໃຫ້ພີ່ນ້ອງເບິ່ງບ່ອນເອົາປາ ພີ່ນ້ອງເອີຍ ວ່າເຮົາເຄີຍເອົາປາມື້ກ່ອນຫັ້ນ ມາເບິ່ງເພິ່ນເອົາ ພີ່ນ້ອງເອີຍ. ມາເບິ່ງເພິ່ນແລ້ວ ເພິ່ນກໍເອົາໃຫ້ເຮົາອີກເດ້ຕອນນັ້ນ. ໂອ້ ເປັນຄວາມຊົງຈຳທີ່ດີຂະໜາດ ພີ່ນ້ອງເອີຍ. ເຮົາກໍເກັບໄວ້ຢູ່ຊ່ອງຫັ້ນ ພີ່ນ້ອງກໍເຂົ້າໄປຮັບຊົມໃຫ້ກຳລັງໃຈບັກຫຼາຍໆ ອັນຊ່ອງທີ່ເພິ່ນເອົາປາໃຫ້ເຮົາ 4-5,000 ຄົນເບິ່ງ ພີ່ນ້ອງເອີຍ. ວ່າ ໂອ້ ວ່າຊິໄປຄິດວ່າເຮັດຊ່ອງມັນຊິມີຄົນມາເບິ່ງຫຼາຍປານນັ້ນ ພີ່ນ້ອງເອີຍ. ຄິດວ່າກໍຖ່າຍໄປຈັ່ງຊີ້ ມັນບໍ່ມີສາລະຫຍັງ ຄວາມຮູ້ຫຍັງ ພີ່ນ້ອງເອີຍ. ພີ່ນ້ອງ ບາຍບາຍ ເຈີກັນມື້ໜ້າເດີພີ່ນ້ອງເອີຍ. ສຳລັບມື້ນີ້ ອັນນີ້ເຮົາມາຖ່າຍອັນບ່ອນເອົາປາ ບ່ອນຕຶກເບັດຫັ້ນໃຫ້ເບິ່ງພີ່ນ້ອງເອີຍ. ກໍຍ່າງຂ້າມໄປພຸ້ນ ເພາະວ່າຢາກໃຫ້ພີ່ນ້ອງເຫັນນຳວ່າ ໃນຊ່ວງນີ້ເພິ່ນກໍບໍ່ໄດ້ມາຕຶກແລ້ວພີ່ນ້ອງເອີຍ. ມັນເປັນຈັ່ງໃດນະພີ່ນ້ອງເອີຍ. ເອົາ ບາຍບາຍ.